ໂອ້ ສະບາຍດີສອງສາວ. ງາມປ່ອຍລອຍພີ່ນ້ອງເອີຍເນາະ. ເນາະ ປົກກະຕິກະແຕ່ເຊົ້າເນາະ. ມີອັນນະພາມ. ເອົາແລ້ວ ແລ້ວແຕ່ທາງອັນນະຄອບຄົວເພິ່ນດອກພີ່ນ້ອງເອີຍເນາະ. ໃສ ໂອ້ ພີ່ນ້ອງເນາະ ບໍ່ໄດ້ເຫັນກັນແຕ່ດົນ. ສະບາຍດີເດີ ສາວບັງວີເນາະ. ເຂົ້າໄປໄດ້ຫຼືບໍ່? ເຂົ້າໄດ້. ໂອ້ຍ ມັນແຄ່ນຳພໍ່ແມ່. ມີສຸກໆ ຄືກັນຫຼືວ່າ? ມາຊວນກິນກ່ອນແຫຼະ. ໂອ້ຍ ກິນກ່ອນ. ເອົາ ປ່ຽນກັນເຂົ້າ ປ່ຽນກັນເຂົ້າ. ໂອ້ ນ້ອງໃຈດີຈົນບໍ່ຈື່ລາວເນາະ. ເນາະ ເອົາ ມີແຕ່ຢູ່ດີມີແຮງເດີເນາະ ໝັ້ນຍືນເນາະ ເຮືອນຊານກະຢ່າໃຫ້ມັນລ້າມັນລົງເດີ ໃຫ້ງາມໄປໜ້າເດີ. ມາປີໜ້າໄດ້ອັນລູກເຂີຍບໍ່ຈັກເນາະ. ງາມໆໆ ພີ່ນ້ອງເນາະ. ເອົາ ຂໍຖ່າຍຮູບໃນສີ່ສາວແດ່ ນັ່ງຮຽງກັນຢູ່. ນັ່ງຮຽງກັນ ນັ່ງຮຽງກັນ. ໜຶ່ງ ສອງ ສາມ. ນ້ອງໃຈດີ ນ້ອງແຕງຈິງແນ່. ໂທ້ ຊ່າງເປັນມື້ທີ່ແສນຊື່ນໃຈພີ່ນ້ອງເອີຍເນາະ. ວັນທີ່ຄອບຄົວນ້ອງເພິ່ນລໍຄອຍເນາະ ການຂຶ້ນບ້ານເຮືອນຊານຂອງນ້ອງແຕງຈິງພີ່ນ້ອງເອີຍເນາະ. ຕອນນີ້ຮອດມື້ຮອດວັນແລ້ວວ່າຊັ້ນພີ່ນ້ອງເອີຍເນາະ. ທາງບ່າວຈັນກໍບໍ່ໄດ້ມາຖ່າຍມາທຳໃຫ້ພີ່ໃຫ້ນ້ອງເບິ່ງເນາະ ເປັນເວລາດົນນານພີ່ນ້ອງເອີຍເນາະ. ກໍຕອນນີ້ກໍສຳເລັດແລ້ວບ້ານເນາະ. ພີ່ນ້ອງ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າເດີມື້ນີ້ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ທາງບ່າວຈັນພາພີ່ພານ້ອງມາເບິ່ງບັນຍາກາດອັນ ໂທ້ເນາະ ຂຶ້ນບ້ານພີ່ນ້ອງເອີຍ. ຕົ້ນໝາກມ່ວງກໍຈົນຫາຍໄປເນາະ. ໂອ້ ເປື້ອນເນາະ. ສະບາຍດີ ສະບາຍດີ. ເນາະ ກຳລັງຊິຜູກບໍ່? ໂດຍ. ເພິ່ນແຫ່ແລ້ວບໍ່ນີ້? ບໍ່ໄດ້ແຫ່ ແຕ່ວ່າມັນສວຍລະ. ໂອ້ ສວຍລະ ບໍ່ໄດ້ແຫ່ແລ້ວ. ແຕ່ຝົນຕົກອັນນີ້ພີ່ນ້ອງເອີຍເນາະ. ປຽກເນາະ ລະວັງພະລາດລົ້ມເດີ. ໃສ ເຂົ້າມາເບິ່ງທາງໃນກ່ອນ. ສະບາຍດີພໍ່ ສະບາຍດີ. ໂອ້ ເຂົາ ມັນດື້ນີ້ ໄລ່ອອກໄລ່ເຂົ້າ. ຝົນຕົກພີ່ນ້ອງເອີຍ ເຮືອນເພິ່ນກໍຍັງບໍ່ທັນແລ້ວ ຍັງບໍ່ຄັກເນາະ. ປະຕູກໍຍັງບໍ່ທັນໄດ້ໃສ່ບໍ່ພໍ່? ແມ່ນ ປະຕູກໍຍັງບໍ່ໃສ່. ບັນຍາກາດອັນຊົມຊື່ນມື້ນີ້ພີ່ນ້ອງເອີຍເນາະ. ຝົນຕົກເນາະ. ອັນນີ້ທາງແຂກຄົນເພິ່ນມາ ອັນມີໂຕະມີເຕັນຄັກແນ່ພີ່ນ້ອງເນາະ. ມີໂຕະຈີນຄັກແນ່. ໂອເຄ ຮະ ເອົາ ພີ່ນ້ອງເອີຍເນາະ. ໃສລະ ຜູກແລ້ວ ຜູກແລ້ວບໍ່ນີ້? ເຈົ້າຂອງບ້ານເພິ່ນນີ້ພີ່ນ້ອງເອີຍ. ເພິ່ນກຳລັງຈ້ຳຮີດ ອໍ ເພິ່ນຈ້ຳຢູ່ຂ້າງໃນພຸ້ນ ຈ້ຳຢູ່ໃນ ເບິ່ງກ່ອນ ໄປ ໂອ້ ສະບາຍດີສອງສາວ. ງາມປ່ອຍລອຍພີ່ນ້ອງເອີຍເນາະ. ຢູ່ຂ້າງໃນພີ້ນີ້ ທີມງານຍັງມາບໍ່ຄົບເນາະ ເພິ່ນຍັງອັນນັ້ນຢູ່ ກຳລັງເດີນທາງມາ. ໂອ້ ເພິ່ນບໍ່ໄດ້ແຫ່ເນາະ. ເພິ່ນບໍ່ເຄີຍແຫ່ ໂອ້ ເພິ່ນບໍ່ເຄີຍແຫ່ ຄັນວ່າຮີດຜູ້ໄທເພິ່ນກໍແຫ່ມາຊະ. ນີ້ບັດຮີດເລີ່ມເຖິງ ເນາະ ປົກກະຕິກະແຕ່ເຊົ້າເນາະ ມີອັນນ່າພາມ. ເອົາແລ້ວ ແລ້ວແຕ່ທາງອັນນ່າຄອບຄົວເພິ່ນດອກພີ່ນ້ອງເອີຍເນາະ. ວ້າໂທ້ ມີຄົບເນາະ ອັນພາຄົງພາຂວັນ. ໃສລະ ເອົານ້ອງໆ ອັນນັ້ນເພິ່ນໄປທາງໃດເບິດແລ້ວຊັ້ນເນາະ. ນ້ອງອັນກອງມີ ນ້ອງອັນ ນ້ອງໃຈດີເດ້ຊະ ຄືບໍ່ເຫັນ ຢູ່ພຸ້ນ ຍັງບໍ່ມາຢູ່. ທາງໃດ ໄປທາງໃດເຮົາບາດນີ້? ພຸ້ນບໍ່? ກໍໄດ້ ມີແຕ່ເນາະ ຖ້າເພິ່ນເຫັນແລ້ວ ແລ້ວກໍມີແຕ່ມາຊານຳກັນ ແລ້ວກໍມັດແຂນເລີຍ. ແມ່ນ ເນາະ ມີແຕ່ສ່ຳນັ້ນແຫຼະ. ວ່າເຈົ້າ ໂອ້ ໂອ້ ໃຫ້ກວ່າອັນຊິແຕ່ງງານອັນນີ້ເນາະ ນ້ອງເພິ່ນເນາະ ແຕ່ງໂຕງາມອີ່ຫຼີ. ໃຊ່ນ້ອງໃຈດີຄືເຈົ້າສາວ ຄືເຈົ້າສາວຊ້ຳ. ຄືບໍ່ເຫັນມາ ຮະ? ເວົ້າຫຍັງເກາະ? ໂອ້ ນີ້ ນ້ອງໃຈດີຍັງບໍ່ແລ້ວຢູ່. ອໍ 2 ຊົ່ວໂມງແລ້ວນະ. ລາວໂບກໜ້າລາວບໍ່? ນ້ອງໃຈດີແຕ່ງສວຍຢູ່ ຍັງບໍ່ແລ້ວຢູ່ເນາະ. ນີ້ທາງປະຕູເພິ່ນເນາະ. ໂອ້ ສະບາຍດີພໍ່ ສະບາຍດີ. ຍັງບໍ່ທັນໄດ້ຮອດຊົ່ວໂມງເຂົາ ໄປແລ້ວເຮົາ ໂອ້ໂຫ ເອົາ ຍັງບໍ່ຮອດຊົ່ວໂມງເພິ່ນ. ເຮືອນເພິ່ນກໍຍັງບໍ່ທັນແລ້ວເນາະ. ແມ່ນ ບໍ່ທັນແລ້ວ ຄືວ່າຂຶ້ນເອົາມື້ກ່ອນເນາະ. ຂຶ້ນເອົາມື້ມັນກ່ອນ ຍັງຊິທາສີໄດ້ນີ້ເນາະ. ທາເບິດແລ້ວເບິດທຸກຢ່າງຫັ້ນແຫຼະ. ເພາະວ່າກະໂຫຼງເພິ່ນປູໃຫ້ແຕ່ບ່ອນແຕ່ນັ້ນເດ້ ເພາະວ່າຂ້າງໃນເພິ່ນຍັງຊິທາສີກ່ອນ. ຍັງບໍ່ໄດ້ເຄີຍພາພີ່ພານ້ອງມາເບິ່ງດົນເຕີບແລ້ວພີ່ນ້ອງເອີຍ ທາງຊ່ອງບໍ່ຈັນ ມາທີ່ນີ້ກໍຈົນຂຶ້ນເຮືອນເນາະ. ເຮືອນຫຼັງງາມຢູ່. ໃສລະເຈົ້າບ່າວ? ໂອ້ ໃຫ້ກ່ອນຊິອັນເຂົ້າພາຂວັນອັນນີ້ພີ່ນ້ອງເອີຍ. ມື້ນີ້ໄດ້ເຫັນເພິ່ນແຕ່ງໂຕງາມເນາະ ເປັນເພິ່ນເນາະ. ພໍຂຶ້ນແລ້ວ ໂອ້ ໃສ ໂອ້ ພີ່ນ້ອງເນາະ ບໍ່ໄດ້ເຫັນກັນແຕ່ດົນ. ສະບາຍດີເດີ ສາວບາງວີເນາະ. ສົມນັ້ນນະ ສົມລາວແຕ່ງໂຕດົນຢູ່ນີ້ພີ່ນ້ອງເອີຍເນາະ. ນ້ອງອັນນັ້ນ ນ້ອງເຈນນີ້ກັບຜູ້ໃດ? ໂອ້ ແດດແລ້ວບາດນີ້ພີ່ນ້ອງເອີຍ. ໃຈດີບໍ່? ໃຈດີບໍ່? ແລ້ວອີກ 2 ຊົ່ວໂມງວະ. ອັນນີ້ກະເບື້ອງຍັງບໍ່ໄດ້ໃສ່ບໍ່ນີ້? ເນາະ ຄືຄຳແກ້ວແທ້ ຄຳແກ້ວ ນີ້ຄຳແກ້ວ ບໍ່ໄດ້ກໍກຳລັງມາ. ສະບາຍດີເດີພີ່ນ້ອງເດີ. ໃຊ່ແລ້ວ ແລ້ວເບິດແລ້ວ ແລ້ວເບິດແລ້ວ. ມີແຕ່ເພິ່ນຈ້ຳ ແລ້ວກໍມີແຕ່ມັດແຂນທີມງານນີ້ແຫຼະ. ແລ້ວ ແລ້ວ ເຈົ້າຂອງເຮືອນເພິ່ນ ເຈົ້າມາຊ້າໂພດແຫຼະ. ຊ້າແລ້ວຝົນຕົກ ເປື້ອນເປີ້ແດ່ເນາະ ເນາະ ເພາະວ່າ ຫຼັງຈາກທີ່ມັດແຂນແລ້ວນີ້ ເພິ່ນຊິຟ້ອນລຳວົງແລ້ວນີ້ ແມ່ນບໍ່? ອັນນີ້ບໍ່ ຕູ້ເພິ່ນນະ ບັງລຳເພິ່ນນີ້ພີ່ນ້ອງນະ. ສະພາບໂຕບ້ານເຮືອນຊານກະຍັງບໍ່ທັນແລ້ວສຳເລັດເນາະ ຍັງ ເພິ່ນເຮັດເສົາຊົງເສົາໂຊຄັກອີ່ຫຼີນີ້ພີ່ນ້ອງນະ. ໂອ້ ເນາະ ໃບປະຕົງປະຕູກະຍັງໃສ່ບໍ່ຄົບ ເນາະ ຍັງບໍ່ທັນແລ້ວຄັກຢູ່ ເພິ່ນຂຶ້ນເອົາມື້ ໃສ ຂຶ້ນແລ້ວບໍ່? ມາ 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 ຊັ້ນມາເນາະ ເພິ່ນອັນນັ້ນແລ້ວ. ໂອ້ ໄປ ໄປ ເພິ່ນບໍ່ເຄີຍເຮັດແດ່ ເວລາມັນເລີຍ ເພິ່ນວ່າ ມັນຕ້ອງແຫ່ແຕ່ເຊົ້າເນາະ. ພໍ່ ເຊີນ ເຊີນພໍ່ ໄປ ໄປ ເຂົ້າ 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 ເຂົ້າ. ໂດຍ ເນາະ ຕອນນີ້ກໍກຳລັງເລີ່ມພິທີເນາະ ເພິ່ນເອີ້ນຊາເນາະ ຊາພາຂວັນ ຍໍພາຂວັນ ພີ່ນ້ອງເນາະ ເອົາໃຫ້ຄ້ຳໃຫ້ຄູນເນາະ ວັນຂຶ້ນເຮືອນໃໝ່ ໃສ່ຫຍ້າງາມວ່າຊັ້ນຊະເນາະ ເປັນສັນວັນດີມື້ນີ້ ຍິນດີ ແລະ ດີໃຈນຳຄອບຄົວຂອງນ້ອງຕົວຈິງເນາະ. ມາ ມາ ຜູກກັນ ໂອ້ຍ ຜູກແຕ່ຜູ້ດຽວກໍພໍແລ້ວຂ້ອຍອັນນີ້ເນາະ ຜູກແຕ່ນ້ອງອັນເຕັງ ຕ້ອງຜູກເບິດຫັ້ນ ປາໂທ້ ເບິດເປັນລ້ານບໍ່ໄດ້ພີ່ນ້ອງເອີຍ. ເອົາຈັກເສັ້ນ ໄດ້ ປ່ຽນຄິວກັນເຂົ້າຜູກບໍ່? ໃຫ້ເພິ່ນຜູກກ່ອນເນາະ ຊາວບ້ານເພິ່ນຜູກກ່ອນ ດຽວເຮົາຈັ່ງຜູກນຳຫຼັງ. ເຂົ້າໄປໄດ້ຫຼືບໍ່? ເຂົ້າໄດ້. ໂອ້ຍ ມັນແຂນບໍ່ໄດ້. ມີສຸກໆ ຄືກັນລະວ່າ. ມາຊວນກັນກ່ອນແຫຼະ. ໂອ້ຍ ກ່ອນ. ເອົາ ປ່ຽນກັນເຂົ້າ ປ່ຽນກັນເຂົ້າ. ໂອ້ ນ້ອງໃຈດີຈົນບໍ່ຈື່ລາວເນາະ. ໜຶ່ງ ສອງ. ບັນຍາກາດກໍລຽບງ່າຍພີ່ນ້ອງເນາະ ມື້ນີ້ກໍບໍ່ມີຫຍັງຫຼາຍ ມີແຕ່ຜູກເຕົ້າຕໍ່ແຂນຊື່ໆ ເພາະວ່າບໍ່ໄດ້ແຫ່ຄືບ້ານເຮົາເນາະ. ບ້ານເຮົານະແຫ່ພີ່ນ້ອງເອີຍ ອັນນີ້ເພິ່ນວ່າມັນເບິດເວລາແດ່ ແລ້ວກະເພິ່ນກໍບໍ່ເຄີຍເຮັດແດ່ເນາະ ມັນຫຼາຍຢ່າງ. ທັງກິນທັງອັນນັ້ນບາດນີ້ ເຮີ້ຍ ພີ່ນ້ອງ ຕາຍຄັກພີ່ນ້ອງເອີຍ ຫິວເຂົ້າເລີຍເນາະ ຫິວເຂົ້າ. ພາເບິ່ງບັນຍາກາດແບບຍາວໆເດີພີ່ນ້ອງເນາະ ບໍ່ໄດ້ຕັດອີ່ຫຍັງໃດຮອບນີ້ ສາຍຍາວເລີຍ. ແພງເດ້ ເພິ່ນຊ່ອຍ ເພິ່ນແພງເດ້ ເພິ່ນຊ່ອຍ ດື້ເດ້ ເພິ່ນຕັ້ງ ເພິ່ນຮັກເພິ່ນແພງ ເພິ່ນສົງສານເດ້ ເພິ່ນຊ່ອຍ. ໃສລະບາດນີ້ ເບິ່ງ ໄປ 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 ເອົາ ຊິຊູມໆແດ່ກໍໄດ້ເດີ. ເອົາມາ ເອົາເດີ ມາຝາກ ອັນມາຜູກຄົນງາມກ່ອນ. ໂດຍ ອັນນີ້ເຮົາຊ່ອຍເດີ ຜູກເງິນບຽດກໍໄດ້ເນາະ. ນ້ອງລຽງຄືປິ່ນຫຼັງແທ້ ປິ່ນໜ້າໄວ້ລູກ ໂອ້ຍ ເນາະ ລູກແຕ່ອັນ ເນາະ ຫາຜູກເຈົ້າຂອງອັນເຮືອນກ່ອນເນາະ. ໂອ້ ຜູກບໍ່ຫຸ້ມບາດນີ້ ເອົ້າ ເອົາຢູ່ດີ ໂອ້ ບໍ່ໄດ້ຊ້ຳເນາະ ເອົາ ມີແຕ່ຢູ່ດີມີແຮງເດີເນາະ ໝັ້ນຍືນເນາະ ເຮືອນຊານກະຢ່າໃຫ້ມັນລ້າມັນລົງເດີ ໃຫ້ງາມໄປໜ້າເດີ ມາປີໜ້າໄດ້ອັນລູກເຂີຍບໍ່ຈັກເນາະ. ງາມໆໆ ພີ່ນ້ອງເນາະ. ເອົາ ຂໍຖ່າຍຮູບໃນສີ່ສາວແດ່ ນັ່ງຮຽງກັນຢູ່ ນັ່ງຮຽງກັນ ນັ່ງຮຽງກັນ ໜຶ່ງ ສອງ ສາມ ນ້ອງໃຈດີ ນ້ອງເຕັງຈິງແນ່ ເຕັງຈິງ ໜຶ່ງ ສອງ ສາມ ໂອ້ຍເນາະ ລູກປ່ອຍລອຍຢູ່ເນາະ ເອົາ ເຮີ້ຍ ຄົນຫາວ່າຈະມີບໍ່ຄົນນະ ມີຈະມີ ຫຼາຍຄົນບອກວ່າ ຕົກໄປຈັກໜ້ອຍ ບອກເປັນຮ້ອຍພຸ້ນແຫຼະບອກ ປະຕູນ້ອຍເນາະ ເອົາ ເຂົ້າກັນບໍ່ໄດ້ໄປ ເດີ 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 ໂດຍ ເອົາ ພີ່ນ້ອງເອີຍເນາະ ກຳລັງອັນວ່າເພິ່ນໂຄໂຕແຂນນີ້ ໄກ່ຂວັນນີ້ຄືຫຼາຍແທ້ນີ້ ໂອ້ ມີແຕ່ໄປຊົ່ວເລີຍບາດນີ້ ບໍ່ ບາດແລ້ວໄປຊົ່ວເລີຍ ຫຼາຍເດ້ໄກ່ຂວັນນະ ຄືບໍ່ເບິ່ງເດ້ຂວັນນະ ຈັກໂຕເນາະ ເລືອກເອົາຜູ້ໃດຜູ້ໜຶ່ງນະ ເອົາ ເພິ່ນຂວັນເພື່ອທີມງານເດ້ ເນາະ ຂໍອະນຸຍາດໄປເບິ່ງເດີ. ເອົາ ກໍຖືວ່າສຳເລັດຮຽບຮ້ອຍພີ່ນ້ອງເອີຍເນາະ ຂຶ້ນບ້ານໃໝ່ໃສ່ຫຍ້າງາມ ນ້ອງແຕງຈິງພີ່ນ້ອງເອີຍ ໂອ້ຍ ຮ້ອນເນາະພີ່ນ້ອງເນາະ ຢູ່ຂ້າງໃນເນາະ ທາງນັ້ນກໍກຳລັງມາພີ່ນ້ອງເອີຍ ມາເດີ ມາເດີ ເພິ່ນແລ້ວເດ້ທາງນີ້ ໂອ້ຍ ເປື້ອນເປິອີ່ຫຼີພີ່ນ້ອງເອີຍເນາະ ໂທ້ ໂອເຄແຫຼະພີ່ນ້ອງເອີຍເນາະ ສຳລັບມື້ນີ້ທາງບ່າວຈັນກະມາຂຶ້ນເຮືອນໃໝ່ໃສ່ ຫຍ້າງາມໃຫ້ທາງນ້ອງແຕງຈິງເນາະ ພີ່ນ້ອງເນາະ. ບັນຍາກາດກໍລຽບງ່າຍ ພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ. ເຮືອນນີ້ຍັງບໍ່ທັນແລ້ວເດີ ພີ່ນ້ອງເດີເນາະ ແຕ່ວ່າເພິ່ນຂຶ້ນກ່ອນເນາະ ຂຶ້ນເອົາມື້ເອົາວັນ ເອົາເລີກເອົາຍາມວ່າຊັ້ນຊະເນາະ. ກະໄດ້ແລ້ວ ພີ່ນ້ອງເອີຍເນາະ ບໍ່ຕ້ອງຖືອີ່ຫຍັງຫຼາຍ ເພາະວ່າອີກຈັກໜ້ອຍເຂົ້າພັນສາປຶບ ກະບໍ່ສາມາດຂຶ້ນໄດ້ວ່າຊັ້ນຊະເນາະ. ເພິ່ນກໍເລີຍຂຶ້ນກ່ອນ ພີ່ນ້ອງ. ບັນຍາກາດເນາະ ນີ້ ທາງນີ້ ທີ່ທາງນີ້ກໍເຖິງອັນຫຼັງອີກຫຼັງໜຶ່ງຢູ່ນີ້ ພີ່ນ້ອງເອີຍເນາະ. ເພິ່ນກຳລັງຊິປູກສ້າງເນາະ ເປັນບ້ານຂອງນ້ອງເຈດີ ດອກໄມ້ຕອກຫອກຕາມມາຄົບແລ້ວ ພີ່ນ້ອງເອີຍ ທາງນີ້ເນາະ. ຊິເຮັດຢູ່ນີ້ແຫຼະເນາະ ບ້ານຫຼັງໜຶ່ງ ກໍຕົກລົງລາຄາກັນຮຽບຮ້ອຍ ພີ່ນ້ອງເອີຍເນາະ. ເທົ່າໃດກໍ 30 ລ້ານ ປະຫານໃຈ. ກະຖືວ່າງົບອີ່ຫຍັງກະຄືວ່າຊິພຽງພໍແລ້ວ ພີ່ນ້ອງເອີຍ ສຳລັບນີ້ເນາະ. ທາງຄອບຄົວຂອງນ້ອງອັນວ່າ ອັນນັ້ນອັນນີ້ເນາະ ນ້ອງດອກແຄ ພີ່ນ້ອງເອີຍເນາະ. ສຳລັບຄອບຄົວຂອງນ້ອງດອກແຄກະກຳລັງຊິມີຂ່າວດີຄືກັນເນາະ ຊິມີຫ້ອງນ້ຳຫ້ອງໃນວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ແລ້ວກະຂອບພະຄຸນກັບສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ທີ່ເບິ່ງຊົມຄລິບໃຫ້ເນາະ ໃຫ້ມີການຊ່ວຍເຫຼືອຂຶ້ນມາເນາະ ກະຂອບພະຄຸນຫຼາຍໆ. ສຳລັບມື້ນີ້ທາງພວກເຮົາເນາະ ທາງບ່າວຈັນ ພີ່ນ້ອງ ກະຊິຂໍໂຕຈົບຄລິບກ່ອນ ພີ່ນ້ອງເນາະ. ກະ ໂອ້ໂທ້ເນາະ ຄັກຫຼາຍ ພີ່ນ້ອງເອີຍເນາະ. ໂທ້ ໂອເຄແລ້ວ ສຳລັບຄລິບນີ້ບ່າວຈັນຂໍໂຕກ່ອນເນາະ ພໍ້ກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ ເອົາ ບັນເລງບາດນີ້ ພີ່ນ້ອງເອີຍ ຍາວ ບັງລຳເຮົາ.